ຜູ້ມີສິດເລືອກຕັ້ງຢູ່ສາມບ້ານຄື ບ້ານນາໄຫ, ນາໄຮ, ສາລະຄຳ ແລະ ພະນັກງານຈາກສານໄອຍະການເຂດ 4 ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຕ້ອນຮັບຄະນະຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ລົງຫາສຽງ ແລະ ກໍໄດ້ສະເໜີຕົວຕໍ່ພໍ່ແມ່ປະຊາຊົນ. ຂະບວນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນກຳລັງດຳເນີນໄປຢ່າງເປັນຂະບວນຟົດຟື້ນໃນທົ່ວປະເທດ. ຕອນເຊົ້າວັນທີ 14 ກຸມພາ ປີ 2026, ບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ສືບຕໍ່ລົງຫາສຽງ ແລະ ສະເໜີຕົວຕໍ່ພໍ່ແມ່ປະຊາຊົນຢູ່ເມືອງຫາດຊາຍຟອງ ເພື່ອສ້າງຄວາມເຂົ້າໃຈກ່ຽວກັບສິດ ແລະ ໜ້າທີ່ຂອງພົນລະເມືອງ ກ່ອນຈະເຖິງວັນປ່ອນບັດໃນວັນທີ 22 ກຸມພາ. ທີ່ວັດບ້ານນາໄຫ ໜ່ວຍເລືອກຕັ້ງທີ 4 ນຳໂດຍທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ຜູ້ສະໝັກເບີ 4, ມີທ່ານ ນະຄະເສນ ສີຫາລາດ ເບີ 10 ກຳມະການພັກນະຄອນຫຼວງວຽງຈັນ ຄະນະປະຈຳສະພາ, ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສອນໄຊ ສີສົມພັນ ເບີ 14 ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານນາງ ບົວລະພັນ ທິລະສັກ ເບີ 22 ຮອງປະທານກວດກາພັກ, ຮອງປະທານອົງການກວດກາລັດນະຄອນຫຼວງວຽງຈັນ ແລະ ທ່ານ ປະສາດໄຊ ພີລະພັນເດດ ເບີ 24 ຜູ້ອຳນວຍການບໍລິສັດລາວໂຕໂຍຕ້າບໍລິການຈຳກັດ ໄດ້ພົບປະກັບຜູ້ມີສິດເລືອກຕັ້ງຈາກສາມບ້ານຄື ບ້ານນາໄຫ, ນາໄຮ, ສາລະຄຳໃຕ້ ແລະ ພະນັກງານຈາກສານໄອຍະການເຂດ 4. ການລົງພົບປະໃນຄັ້ງນີ້ມີຄວາມໝາຍຄວາມສຳຄັນ ເພາະການເລືອກຕັ້ງແມ່ນການຜັນຂະຫຍາຍແນວທາງນະໂຍບາຍຂອງພັກ ເພື່ອບູລະນະລັດປະຊາທິປະໄຕປະຊາຊົນໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ. ໃນພິທີ, ແຕ່ລະທ່ານໄດ້ຜັດປ່ຽນກັນສະເໜີຕົວ ແລະ ວິໄສທັດ ເພື່ອໃຫ້ປະຊາຊົນໄດ້ຄົ້ນຄວ້າ ແລະ ສົມທຽບໃສ່ມາດຖານ ເພື່ອເລືອກເອົາຕົວແທນທີ່ຈະໄປປະຕິບັດໜ້າທີ່, ພິຈາລະນາຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ແລະ ທ້ອງຖິ່ນ. ການເລືອກຕັ້ງຄັ້ງນີ້ຖືເປັນເຫດການການເມືອງທີ່ສຳຄັນ ເພື່ອປັບປຸງລະບົບອຳນາດແຫ່ງລັດໃຫ້ສາມາດຕອບສະໜອງໜ້າທີ່ການເມືອງໃນໄລຍະໃໝ່. ຕະຫຼອດໄລຍະ 5 ປີຜ່ານມາ, ສະພາແຫ່ງຊາດຊຸດທີ 5 ໄດ້ຮັບຮອງກົດໝາຍໄປແລ້ວເຖິງ 87 ສະບັບ ເພື່ອເປັນບ່ອນອີງໃນການຄຸ້ມຄອງລັດ, ສັງຄົມ. ສະນັ້ນ, ເພື່ອສືບຕໍ່ພາລະກິດດັ່ງກ່າວ, ຄະນະກຳມະການເລືອກຕັ້ງຈຶ່ງຂໍເຊີນຊວນໃຫ້ພໍ່ແມ່ປະຊາຊົນທີ່ມີອາຍຸຄົບ 18 ປີຂຶ້ນໄປ ຈົ່ງພ້ອມກັນໄປໃຊ້ສິດເລືອກຕັ້ງໃນວັນອາທິດທີ 22 ກຸມພາ ປີ 2026 ນີ້.